ພິທີເປີດຮ້ານຄ້າກະສິກຳບ້ານໂພນໂຮມ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 16 ມັງກອນ 2026 ເປັນກຽດເຂົ້າຮ່ວມເປັນປະທານຂອງທ່ານ ໄຊຍະເພັດ ຈັນທິສອນ ປະທານສະພາອຸດສາຫະກຳ ແລະ ການຄ້າແຂວງບໍລິຄຳໄຊ, ທ່ານ ຄຳພັນ ສິດທິເດດ ນາຍບ້ານໂພນໂຮມ ທັງເປັນປະທານກຸ່ມລ້ຽງໝູ, ມີບັນດາຜູ້ຕາງໜ້າຈາກຫ້ອງການທີ່ກ່ຽວຂ້ອງ, ປະຊາຊົນພາຍໃນບ້ານ ແລະ ບ້ານໃກ້ຄຽງເຂົ້າຮ່ວມ. ການເປີດຮ້ານຄ້າກະສິກຳໃນຄັ້ງນີ້ມີຈຸດປະສົງເພື່ອຈຳໜ່າຍເຄື່ອງມືກະສິກຳ, ປຸ໋ຍ, ເມັດພັນພືດ ແລະ ປັດໄຈການຜະລິດທາງກະສິກຳຕ່າງໆ ໃຫ້ແກ່ຊາວກະສິກອນໃນເຂດພື້ນທີ່ ເພື່ອຊ່ວຍຫຼຸດຜ່ອນຄ່າໃຊ້ຈ່າຍ ແລະ ສົ່ງເສີມການຜະລິດກະສິກຳໃຫ້ມີປະສິດທິຜົນສູງຂຶ້ນ. ບ້ານໂພນໂຮມເປັນບ້ານໜຶ່ງທີ່ນອນໃນເຂດໂພນໄຊໃຕ້ ຂຶ້ນກັບເມືອງປາກຊັນ, ມີເນື້ອທີ່ທັງໝົດ 586 ກວ່າເຮັກຕາ, ມີພົນລະເມືອງທັງໝົດ 665 ຄົນ, ມີ 116 ຫຼັງຄາເຮືອນ, ມີ 139 ຄອບຄົວ. ການປະກອບອາຊີບສ່ວນຫຼາຍແມ່ນປູກຝັງລ້ຽງສັດ. ພາຍໃນບ້ານມີເນື້ອທີ່ທຳການຜະລິດທັງໝົດ 506 ເຮັກຕາ, ໃນນັ້ນເນື້ອທີ່ປູກເຂົ້ານາປີ 179 ກວ່າເຮັກຕາ, ສະມັດຕະພາບ 2.8 ໂຕນຕໍ່ເຮັກຕາ, ປູກຢາງພາລາ 63.3 ເຮັກຕາ, ສວນມັນຕົ້ນ 7.36 ເຮັກຕາ, ສັດລ້ຽງມີຄວາຍງົວ 123 ໂຕ, ແບ້, ໝູ 135 ໂຕ, ສັດປີກ 1,700 ກວ່າໂຕ. ມີເສັ້ນທາງໄປມາສະດວກພໍສົມຄວນ, ມີພາຫະນະ, ກົນຈັກ ແລະ ອຸປະກອນການຜະລິດ ສາມາດກຸ້ມຕົນເອງໃນຂັ້ນພື້ນຖານພາຍໃນບ້ານ, ສະເລ່ຍລາຍຮັບ 10 ລ້ານຕໍ່ຄົນຕໍ່ປີ, ມີຄອບຄົວພັດທະນາ 95 ຄອບຄົວ. ສິ່ງທີ່ພົ້ນເດັ່ນທາງດ້ານເສດຖະກິດ, ປັດຈຸບັນບ້ານໄດ້ຮັບການສ້າງຕັ້ງກຸ່ມຜະລິດເປັນສິນຄ້າ, ໃນນັ້ນແມ່ນການປູກເຂົ້າເປັນສິນຄ້າ. ທັງນີ້ກໍໄດ້ຮັບການສະໜັບສະໜູນ ແລະ ຊຸກຍູ້ຢ່າງໃກ້ຊິດຕິດແທດ ຈາກບັນດາຂະແໜງການທີ່ກ່ຽວຂ້ອງຂອງແຂວງ, ສະພາການຄ້າ ແລະ ອຸດສາຫະກຳແຂວງ ໄດ້ຊ່ວຍບ້ານເຂົ້າເຖິງແຫຼ່ງທຶນຂອງລັດຖະບານ ຈຳນວນ 2 ຕື້ກີບ, ດອກເບ້ຍ 6 ສ່ວນຮ້ອຍ ເພື່ອລ້ຽງໝູພັນຊີ້ນ. ການລ້ຽງຕົວຈິງໃນເບື້ອງຕົ້ນ, ຜູ້ລ້ຽງມີ 17 ຄອບຄົວ, ປັດຈຸບັນ 33 ຄອບຄົວ, ເລີ່ມຕົ້ນລ້ຽງແຕ່ງວດທີ 1 ເດືອນສິງຫາ ຫາເດືອນພະຈິກ ປີ 2024 ມີໝູພັນ 5 ໂຕ, ແມ່ພັນ 75 ໂຕ, ໝູຂຸນ 311 ໂຕ. ພໍ່ແມ່ພັນດັ່ງກ່າວແມ່ນໄດ້ມາຈາກກອງຜະລິດເລກ 1 ກອງທັບ, ອີກຈຳນວນໜຶ່ງເປັນພໍ່ແມ່ພັນພື້ນເມືອງຂອງປະຊາຊົນທີ່ລ້ຽງມາແຕ່ດັ້ງເດີມ. ສຳລັບຫົວອາຫານສັດສ່ວນຫຼາຍແມ່ນມາຈາກປະເທດຫວຽດນາມ. ສັງລວມການລ້ຽງໝູຂຸນ ແຕ່ເດືອນສິງຫາປີ 2024 ຮອດເດືອນທັນວາປີ 2025 ນີ້ ມີໝູຂຸນທັງໝົດ 1,375 ໂຕ. ຄາດຄະເນໃນງວດທີ 1 ປີ 2026 ຈະມີໝູພໍ່ພັນ 19 ໂຕ, ໝູແມ່ພັນ 143 ໂຕ, ລາຄາຂາຍເບື້ອງຕົ້ນ 1 ກິໂລ 57,000 ກີບ, ປັດຈຸບັນ 42,000 ກີບ, ລວມຍອດລາຍຮັບທັງໝົດ 6 ຕື້ກວ່າກີບ, ສະເລ່ຍລາຍຮັບໜຶ່ງຄອບຄົວ 200 ລ້ານກວ່າກີບ. ມາຮອດປັດຈຸບັນໄດ້ຊຳລະຕົ້ນທຶນ ແລະ ດອກເບ້ຍໃນງວດທີ 1 ຈຳນວນ 400 ລ້ານແລ້ວ. ແຕ່ເດືອນມິຖຸນາ ປີ 2026 ລາຄາໝູເລີ່ມຕົກຕ່ຳຈາກລາຄາ 57,000 ກີບ, ປັດຈຸບັນ 42,000 ກີບ. ຈາກສະພາບດັ່ງກ່າວນັ້ນ, ເພື່ອຊ່ວຍທາງອອກໃຫ້ຜູ້ຜະລິດໄດ້ດຳເນີນເປັນປົກກະຕິ ແລະ ຍືນຍົງ, ສະພາການຄ້າ ແລະ ອຸດສາຫະກຳແຂວງ ຈຶ່ງໄດ້ຊອກຊ່ອງທາງຊ່ວຍກຸ່ມລ້ຽງໝູ ດ້ວຍການຈັດຊຸດຝຶກອົບຮົມກ່ຽວກັບການແປຮູບຊີ້ນໝູ ເຊັ່ນ ໄສ້ກອກ, ສົ້ມໝູ, ຊີ້ນໝູແດດດຽວ ເພື່ອວາງຂາຍທົ່ວໄປ, ເຫັນວ່າໄດ້ຮັບຄວາມນິຍົມພໍສົມຄວນ.